ພິ່ນວ່າຕອນທີ່ເພິ່ນໂທມາບອກກັນ 7 ໂມງເຊົ້າ ຄິດວ່າຊິພາກັນໄປຢ້ຽມຢູ່ແລ້ວມື້ນີ້ນະ. ອໍ ຕັ້ງໃຈວ່າຊິໄປຢ້ຽມເພິ່ນຢູ່ແລ້ວເນາະ. ຊິໄປຢ້ຽມເພິ່ນຢູ່ແລ້ວ. ທາງແພດໝໍເພິ່ນໂທມາວ່າຂ່າວຮ້າຍ ພີ່ນ້ອງເນາະ ກໍເລີຍໄປຮັບພໍ່ມາແບບບໍ່ມີລົມຫາຍໃຈແຫຼະ ມາຮອດເຮືອນຮອດຊານ ກໍປະມານ 11 ໂມງ. ໂອ້ ສ່ວນໂຕຂອງລາວເອງແຫຼະ ເປັນໄວເນາະ ປະມານເດືອນກວ່າ ປະມານເດືອນປາຍ ເປັນທໍ່ບີ ທໍ່ບີອັກເສບ ທໍ່ບີຕັນ. ທໍ່ບີອັກເສບ ແມ່ນ ບີຕັນເນາະ. ແມ່ນ ທໍ່ບີມັນມີເນື້ອຕັນຢູ່ທໍ່ບີ ແລ້ວເຮັດໃຫ້ມີປູມ ທາງໝໍເພິ່ນບອກນະ ມີປູມແລ້ວມັນໄປຖືກຕັບ ແລ້ວມັນເຮັດໃຫ້ລຸກລາມໄປແນວອື່ນນັ້ນແຫຼະ. ຂໍສະແດງຄວາມເສຍໃຈນຳເດີ ເນາະ ຂອບໃຈຫຼາຍໆເນາະ ໝູ່ຄູ່ທີ່ມາອຸ່ນມາແອ່ນນຳເນາະ ກະລົ້ນຫຼາມພີ່ນ້ອງເນາະ ກະເປັນ ແລະບອກທາງໝູ່ຄູ່ແລະມື້ອື່ນເດີ ເພິ່ນສົ່ງສະການເພິ່ນ. ສົ່ງສະການມື້ໃດ? ມື້ອື່ນເຈົ້າ. ອໍ ມື້ອື່ນເລີຍ. ແມ່ນ ເພາະວ່າປ້າລຸງເພິ່ນວ່າມັນຕົງກັບມື້ບຸນມື້ສິນນີ້ ຢ້ານມັນດົນໂພດນະ. ອໍ ເອົາເປັນມື້ອື່ນວ່າຊັ້ນ ພໍມາອຸ່ນຢູ່ເຮືອນຈັກຄືນນີ້ແຫຼະ. ອັນນີ້ໄດ້ເພິ່ນກະໄດ້ເສຍໄດ້ເດ້ເນາະ ມັນກະບໍ່ຄືມາມີລົມຫາຍໃຈ ເອົາເພິ່ນຢູ່ກະຈັກຊິແນວໃດຫັ້ນນະພີ່ນ້ອງເນາະ ແຂກຄົນທີ່ມາເຝົ້າມາແງນນັ້ນແຫຼະຊິເມື່ອຍ. ໂດຍ ໂດຍ ອັນນີ້ຄືມື້ອື່ນເດ້ເນາະ. ປິດແກັດກໍໄດ້ ປິດແກັດກໍໄດ້. ພໍ່ເອີຍ ທາງບ່າວແຊມເພິ່ນມາກິນທານນຳເນາະ ມາຊ່ອຍ ກໍມີກາເຟເດີພໍ່ເດີ ໃຫ້ແຂກໃຫ້ຄົນກິນນີ້ແຫຼະ ໃນງານເຈົ້ານີ້ແຫຼະ. ຢູ່ດີມີແຮງ ທາງບ່າວແຊນກໍໄດ້ເນາະ ໄປໃສມາໃສໃຫ້ຕະຫຼອດປອດໄພ ທັງຜູ້ໃຫ້ເນາະ. ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ກະເປັນສີມືດໆແດ່ເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ. ຄືຕອນນີ້ກະຢູ່ໜ້າບ້ານເຮືອນຊານຂອງທາງບ່າວບຸນບໍ ບ່າວບຸນສາລະວັນເນາະ ບ່າວບຸນສາລະວັນພີ່ນ້ອງເອີຍເນາະ. ພໍດີມື້ນີ້ພີ່ນ້ອງເອີຍເນາະ ມາພົບມາງານນຳເພິ່ນເນາະ ບ່າວບຸນເຜີຍ ມາກັບບ່າວບຸນເຜີຍເນາະ. ສະບາຍດີເດີບ່າວບຸນເຜີຍ ມືດໆພີ່ນ້ອງເອີຍເນາະ. ມື້ນີ້ກະມາຄົບມາງານນຳກັນກັບບ່າວບຸນເຜີຍເພິ່ນນີ້ພີ່ນ້ອງເອີຍ. ໂທ້ເນາະ ເປັນ ຊິວ່າຈັ່ງໃດເນາະ ແບບວ່າເລື່ອງລາວທີ່ເວົ້າໄດ້ຍາກພີ່ນ້ອງເອີຍເນາະ. ທີ່ວ່າເຈີກັບ ຖືກໃຜກໍຕາມເນາະ ທີ່ວ່າຄັນເຈີກັບເຫດການແບບຊີ້ຫັ້ນນະ ແບບ ພີ່ນ້ອງເອີຍ ເອົາ ຈັ່ງໃດກະຂໍສະແດງຄວາມເສຍໃຈກັບທາງພໍ່ວາຈັນເດີພີ່ນ້ອງເດີເນາະ. ມື້ນີ້ກະມາຄົບມາງານຢູ່ເຮືອນເພິ່ນພີ່ນ້ອງເອີຍເນາະ ກາງຄ່ຳ ໃນຄ່ຳຄືນທີ່ເສົ້າສະຫຼົດໃຈພີ່ນ້ອງເອີຍເນາະ. ເມື່ອຮູ້ຂ່າວ ວ່າຊັ້ນ ກະກຳລັງຮູ້ຂ່າວພີ່ນ້ອງເອີຍເນາະ ແບບວ່າມື້ນີ້ກໍໄປວຽກເນາະ ໄປວຽກຢູ່ພຸ້ນແຫຼະເນາະ ເບິດມື້ເລີຍ. ມື້ນີ້ກໍເຫັນບ່າວຈັນນັ້ນແຫຼະ ເພິ່ນເອົາຄລິບເອົາຫຍັງລົງພີ່ນ້ອງເນາະ ກະວ່າທາງພໍ່ເພິ່ນໄດ້ຈາກໄປຢ່າງພຸ້ນແຫຼະເນາະ. ມີແຕ່ເຂົ້າໄປຄົບໄປງານນຳເພິ່ນພີ່ນ້ອງ. ມື້ນີ້ກໍບໍ່ຮູ້ວ່າເພິ່ນຊິໄປສົ່ງສະການມື້ໃດເນາະ ເຮົາກໍຈັ່ງໄປຖາມໄປໄຖ່ເພິ່ນເພີ່ມເຕີມອີກເນາະ ບ່າວບຸນເຜີຍ. ໂດຍ ໂດຍ ມາພົບງານໜ້າຕາໝູ່ຄູ່ນີ້ແຫຼະ. ໂດຍ ໂດຍ ແລ້ວກະມາອຸ່ນເຮືອນອຸ່ນຊານວ່າຊັ້ນຊະເນາະ ມາຄົບມາງານ ພີ່ນ້ອງເອີຍ. ແຕ່ວ່າມື້ສົ່ງສະການແລ້ວກໍຈັ່ງ ຖາມໄຖ່ເພີ່ມເຕີມອີກເທື່ອໜຶ່ງເນາະ. ໂດຍ ໂດຍ ເຈົ້າໄປທາງໃດມື້ນີ້? ມື້ນີ້ຂ້ອຍໄປຕັດມັນ. ຕັດມັນບໍ່? ໂດຍ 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 ໄປ ເຂົ້າໄປໃນພຸ້ນເນາະ ມັນມືດພີ່ນ້ອງເອີຍ. ໄດ້ ໄປຈັບໃຫ້ ເອົາຈູດໆ ໄປ ພີ່ນ້ອງເອີຍເນາະ. ຖືວ່າຄົນກໍມາຫຼາຍ ມາຫຼາຍຢູ່ມື້ນີ້ເນາະ ເວົ້າເພິ່ນ ຫຼາຍໆ ກໍຍັງຄັນມາອີກຈັ່ງໃດ ມາອີກ ເພິ່ນກໍຢູ່ນອກພີ້ເນາະ ແຕ່ເກົ່າເຮົາກໍບໍ່ຄ່ອຍໄດ້ອອກມາພີ່ນ້ອງເອີຍເນາະ. ເພາະວ່າຕັ້ງແຕ່ເຮືອນເພິ່ນຍັງບໍ່ທັນໄດ້ແລ້ວພຸ້ນແຫຼະພີ່ນ້ອງເອີຍເນາະ. ຕັ້ງແຕ່ເຮືອນເພິ່ນບໍ່ທັນໄດ້ແລ້ວມາອີກນີ້ ຈົນເຮືອນຈົນຊານຈົນແລ້ວເນາະ. ມາມື້ນີ້ເຮືອນຊານຈົນແລ້ວພີ່ນ້ອງເອີຍ. ກໍຖືວ່າດົນພໍສົມຄວນ ກໍບໍ່ຄ່ອຍໄດ້ເຂົ້າມາພີ່ນ້ອງເອີຍເນາະ. ທາງບ່າວບຸນເນາະ ສະບາຍດີເດີບ່າວບຸນ. ໃສ ຄືເປີດກ້ອງ ເປີດຄລິບ. ໂດຍ ຢາກເປັນສະບາຍດີໃໝ່. ໂດຍ ໂດຍ ສະບາຍດີ ເນາະ. ພຸ້ນລະ ທາງເຮືອນພຸ້ນລະ. ອໍ ຢູ່ເທິງພຸ້ນເນາະ. ບໍ່ໄດ້ມາແຕ່ດົນທາງນີ້ເນາະ. ໃກ້ໆໜຶ່ງອອກມາເນາະ ທາງຍາກເນາະ. ທາງ ໂອ້ ເກືອບຂຶ້ນບໍ່ໄດ້ ມັນແຫ້ງແລ້ວ. ຍາມຝົນ ມັນຍາມຝົນເຈົ້າຂຶ້ນຈັ່ງໃດນີ້? ອີຫຼ້າອີຫຼ້າຂຶ້ນນີ້ແຫຼະ. ມືໄຖໄປໃນຊ່ວງລ່າງ ຂ້ອຍມາເຫັນກີ້ ຂ້ອຍຍັງບໍ່ກ້າຂຶ້ນມາເລີຍ. ໂອ້ຍ ຫັກສອກອີກເນາະ. ຊິບໍ່ໄດ້ມາດຶງກັນຢູ່ນີ້ບໍ່ວະ? ມັນແຫ້ງວ່າແຄ່ນີ້. ໂດຍ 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 ຊ່ວງລ່າງຂ້ອຍໝຸ່ນມາແລ້ວ ປຸ້ມມາແລ້ວ. ມື້ນີ້ກໍຄືມື້ເພິ່ນມາຄົບງານມື້ນີ້ເນາະ. ໂດຍ ເອົາສົບມາຮອດເຮືອນນີ້ປະມານ 12 ໂມງ. 12 ໂມງບໍ່? 12 ໂມງ ກໍອອກໄປຮັບສົບກໍປະມານ 8 ໂມງນີ້ແຫຼະ ເພື່ອເພິ່ນສັນຍະສູດຫຍັງແລ້ວກໍອອກມາກໍໃຊ້ເວລາເຕີບໜຶ່ງຢູ່. ອັນນີ້ນະ ແບບກະທັນຫັນເລີຍແມ່ນບໍ່ ຫຼືວ່າຈັ່ງໃດ? ລາວໂຊນີ້ກະຊ່ວງເດືອນປາຍແລ້ວ. ອໍ ເພາະວ່າທາງລູກໆກໍພາລາວອອກໄປກວດເອັກຊະເຣຢູ່ໂຮງໝໍແລ້ວ. ອໍ ທາງໝໍເພິ່ນກໍບອກວ່າເປັນທໍ່ສົ່ງນ້ຳບີມັນຕັນ. ສົ່ງນ້ຳບີຕັນ ມັນມີຕິ່ງໃນທໍ່ສົ່ງນ້ຳບີເດ້. ອໍ ເຮັດໃຫ້ບີນີ້ມັນໄຫຼ ທໍ່ມັນຕັນແລ້ວມັນໄຫຼກັບຄືນໃສ່ຕັບ. ກັບຄືນໃສ່ຕັບ ແລ້ວເຮັດໃຫ້ຮ່າງກາຍລາວເຫຼືອງ. ໂອ້ ແລ້ວກໍຊ່ວງເຫຼືອງ ຊ່ວງແລກກະເຫຼືອງ ກະລາວກິນເຂົ້າຫຍັງໄດ້ຢູ່ ມີແຕ່ເຫຼືອງຊື່ ແຕ່ບໍ່ໄດ້ເມື່ອຍ ບໍ່ໄດ້ມຶນອີ່ຫຍັງຫັ້ນນະ. ມາຊ່ວງປະມານຊິເຂົ້າເດືອນໜຶ່ງແລ້ວ ລາວກໍກິນເຂົ້າບໍ່ໄດ້. ກິນເຂົ້າບໍ່ໄດ້ແລ້ວ ປະມານອາທິດໜຶ່ງນີ້ແຫຼະ ເນາະ ທີ່ລາວກິນເຂົ້າບໍ່ໄດ້ແລ້ວ. ກຳລັງມາແຕ່ວຽກ ບໍ່ແຊງກັນເລີຍ ກຳລັງມາຮອດແລ້ວກໍພາກັນ. ຂ້ອຍກໍຢູ່ເຊໂປນພຸ້ນວານນີ້. ມາແຕ່ເຊໂປນບໍ່? ແມ່ນ ໝໍເພິ່ນໂທມາຊ່ວງປະມານ 4 ໂມງເຄິ່ງນີ້ແຫຼະ ວ່າຕົວພໍ່ເພິ່ນໃສ່ອົກຊີແລ້ວເດີວ່າຊັ້ນ. ກໍເລີຍລາວເມື່ອຍຫັ້ນນະ ກິນຫຍັງມີແຕ່ຮາກອອກມາຫັ້ນນະ. ອໍ ກໍເລີຍບໍ່ໄດ້ ມີແຕ່ວ່າຮາກອອກມາ. ແມ່ນ ກໍເລີຍພາລຸງຈັນມາ ວ່າຊິມາແລ່ນລາວໄປໂຮງໝໍແຂວງຕື່ມ. ຕື່ນເຊົ້າມາໄດ້ຮັບສາຍຈາກແພດໝໍເພິ່ນໂທມາ. ຈັ່ງໃດກໍຂໍສະແດງຄວາມເສຍໃຈນຳເນາະ. ໂດຍ ໂດຍ ທີ່ວ່າ ຂອບໃຈ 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 ທີ່ວ່າຊິອອກໄປ ຄົນຜູ້ເຫັນຂ່າວແລ້ວກໍຈັກຊິເວົ້າຈັ່ງໃດເນາະ. ຄືລູກໆກໍເສຍໃຈ ເສຍໃຈທີ່ວ່າບໍ່ສາມາດພາພໍ່ອອກມາ ແລ້ວກະບໍ່ສາມາດເຫັນນາທີສຸດທ້າຍ ລົມຫາຍໃຈສຸດທ້າຍຫັ້ນນະ ເຮັດໃຫ້ມີຄວາມຮູ້ສຶກຜິດຫັ້ນນະ ລູກໆ ຄືຊິພໍ່ ຄືຊິຖ້າເຮົາຫຍັງປະມານນັ້ນ. ຄືລຸງຈັນກໍຄິດແບບວ່າບໍ່ເຫັນໜ້າລູກໜ້າເຕົ້ານະ ສັ່ງລາລົມຫາຍໃຈສຸດທ້າຍກໍບໍ່ໄດ້. ຮະ? ແບບບໍ່ໄດ້ສັ່ງລານະ ຈົນນາທີສຸດທ້າຍກໍຍັງບໍ່ໄດ້ເຫັນກັນນະ. ບໍ່ເຫັນ ບໍ່ໄດ້ສັ່ງລາ ບໍ່ໄດ້ຄຸຍກັນເລີຍ. ບໍ່ໄດ້ຄຸຍກັນເລີຍ. ແບບໂທມາປຸບກໍຄືເພິ່ນ ມີແຕ່ລາວຫຼັບໄປແລ້ວນະ ເອົາເບິດລົມຫາຍໃຈໄປແລ້ວ ໃຈຂາດ. ໂດຍ ໂດຍ ອາຈານເດ້ ເພິ່ນຢູ່ໃນ ຢູ່ໃນພຸ້ນແຫຼະ ນັ່ງຢູ່ໃນພຸ້ນແຫຼະ. ເອົາ ມີແຕ່ເອົາກາຟົງກາເຟມາ ໄປ ເຂົ້າໃນ ເຂົ້າໃນເລີຍບໍ່? ໂດຍ ເຂົ້າໃນ ເລີຍບໍ່? ເຂົ້າໃນກ່ອນກໍໄດ້ເນາະ. ແລະ ພໍ່ເພິ່ນເສຍໄປແລ້ວ. ໂດຍ ໂດຍ ແມ່ນ ອັນນີ້ກຳລັງມັນ ປິດແພັກກໍໄດ້ ປິດແພັກກໍໄດ້. ພໍ່ເອີຍ ທາງບ່າວແຊນເພິ່ນມາກິນທານນຳເນາະ ມາຊ່ອຍ ກໍມີກາເຟເດີພໍ່ເດີ ໃຫ້ແຂກໃຫ້ຄົນກິນນີ້ແຫຼະ ໃນງານເຈົ້ານີ້ແຫຼະ. ຢູ່ດີມີແຮງ ທາງບ່າວແຊນກໍໄດ້ເນາະ ໄປໃສມາໃສໃຫ້ຕະຫຼອດປອດໄພ ທາງຜູ້ໃຫ້ເນາະ. ເອົາກາເຟ ເອົາ ໂອ້ ໂດຍ ຂອບໃຈຫຼາຍໆ ໂດຍ ຂອບໃຈ ຂອບໃຈເນາະ ໂດຍ ແລະ ເອົາ ພໍ່ເອີຍເນາະ ເດີ ບ່າວແສນເພິ່ນມາຮ່ວມກິນທານນຳ ມີອັນກາເຟເນາະ ໂດຍ ມາສູ່ແຂກສູ່ຄົນໄດ້ກິນ ແລະ ໃຫ້ຮອດໃຫ້ເຖິງເດີພໍ່ເດີເນາະ. ຂອບຄຸນຂອບໃຈທາງບ່າວແສນເພິ່ນຫຼາຍໆເນາະ ແສນ. ໂອ້ ໂດຍອາຈານ ແບບທາງໂຕບໍ່ທັນເລີຍເນາະ ອາຈານ. ໄປແບບອັນນັ້ນແຫຼະ ກະທັນຫັນພີ່ນ້ອງເນາະ ຕັ້ງຫຍັງບໍ່ໄດ້ ບໍ່ໄດ້ກະບໍ່ໄດ້ກຽມຫຍັງ ຂອງຢູ່ຂອງກິນກະຍັງຈັກພຽງຈັກພໍແລ້ວ. ກິນເຂົ້າແລ້ວບໍ່? ຮຽບຮ້ອຍແລ້ວ. ໂດຍ ກຳລັງມາແຕ່ວຽກ ແລ້ວກະກິນເຂົ້າແລ້ວກະມານີ້ເລີຍ. ກະມາແຕ່ວຽກບໍ່? ມາຮອດຈັກໂມງບໍ່ຈ໊ະ? ອັນນີ້ເອົາເພິ່ນມາຮອດປະມານທ່ຽງນີ້ແຫຼະ 11 ໂມງ. ເອົາ ມານັ່ງທາງນີ້ກໍໄດ້. ແມ່ນໆ. ປະມານ 11 ໂມງມາຮອດ. ວ່າຈັກໂມງບໍ່? ເພິ່ນວ່າ ຕອນທີ່ເພິ່ນໂທມາບອກກັນ 7 ໂມງເຊົ້າ ຄິດວ່າຊິພາກັນໄປຢ້ຽມຢູ່ແລ້ວມື້ນີ້ນະ. ອໍ ຕັ້ງໃຈວ່າຊິໄປຢ້ຽມເພິ່ນຢູ່ແລ້ວເນາະ. ໄປຢ້ຽມເພິ່ນຢູ່ແລ້ວ. ອໍ ທາງແພດໝໍເພິ່ນໂທມາວ່າຂ່າວຮ້າຍ ພີ່ນ້ອງ ກໍໄດ້ໄປຮັບພໍ່ມາແບບບໍ່ມີລົມຫາຍໃຈແຫຼະ ມາຮອດເຮືອນຮອດຊານ ກະປະມານ 11 ໂມງ. ໂອ້ ສ່ວນໂຕຂອງລາວເອງແຫຼະ ເປັນໄວເນາະ ປະມານເດືອນກວ່າ ປະມານເດືອນປາຍ ເປັນທໍ່ບີ ທໍ່ບີອັກເສບ ທໍ່ບີຕັນ. ທໍ່ບີ ແມ່ນ ອັກເສບ ມີຕັນເນາະ. ແມ່ນ ທໍ່ບີມັນມີເນື້ອຕັນຢູ່ທໍ່ບີ ແລ້ວເຮັດໃຫ້ມີປູມ ທາງໝໍເພິ່ນບອກນະ ມີປູມແລ້ວມັນໄປຖືກຕັບ ແລ້ວມັນເຮັດໃຫ້ລຸກລາມໄປແນວອື່ນນັ້ນແຫຼະ. ກໍໄດ້ເຮັດໃຫ້ເນາະ ບັດ ຜົວກໍບໍ່ທ່ວງບໍ່ທັນ ພີ່ນ້ອງເອີຍເນາະ ວິ່ງແລ່ນເອົາຕູ້ພໍ່ເພິ່ນອອກມາກໍບໍ່ທ່ວງບໍ່ທັນຊ້ຳ. ເຮົາກໍພາໄປບໍ່ທ່ວງບໍ່ທັນເນາະ. ມີແຕ່ທາງບໍ່ແສນກໍຂໍສະແດງຄວາມເສຍໃຈນຳເດີ ເນາະ ຂອບໃຈຫຼາຍໆ ໝູ່ຄູ່ທີ່ມາອຸ່ນມາແອ່ນນຳເນາະ ກໍລົ້ນຫຼາມ ພີ່ນ້ອງເນາະ ກໍເປັນ ແລະ ມື້ອື່ນ ທີ່ໃຜບໍ່ຢາກໃຫ້ເກີດຂຶ້ນເນາະ ເຮົາທີ່ບໍ່ຢາກໃຫ້ມັນເກີດຂຶ້ນ ພີ່ນ້ອງເນາະ ແຕ່ວ່າມັນກໍສູ້ເນາະ ວ່າຊັ້ນເນາະ. ມີແຕ່ ແລະ ບອກທາງໝູ່ຄູ່ແລະ ມື້ອື່ນເດີ ເພິ່ນສົ່ງສະການເພິ່ນ. ສົ່ງສະການມື້ໃດ? ມື້ອື່ນເຈົ້າ. ອໍ ມື້ອື່ນເລີຍ. ແມ່ນ ເພາະວ່າປ້າລຸງເພິ່ນວ່າມັນຕົງກັບມື້ບຸນມື້ສິນນີ້ ຢ້ານມັນດົນໂພດນະ. ອໍ ເອົາເປັນມື້ອື່ນວ່າຊັ້ນ ພໍມາອຸ່ນຢູ່ເຮືອນຈັກຄືນນີ້ແຫຼະ. ອັນນີ້ໄດ້ເພິ່ນກໍໄດ້ເສຍໄດ້ເດ້ເນາະ ມັນກໍບໍ່ຄືມາມີລົມຫາຍໃຈ ເອົາເພິ່ນຢູ່ກະຈັກຊິແນວໃດຫັ້ນນະ ພີ່ນ້ອງເນາະ ແຂກຄົນທີ່ມາເຝົ້າມາແງນນັ້ນແຫຼະຊິເມື່ອຍ. ໂດຍ ໂດຍ ອັນນີ້ຄືມື້ອື່ນເດ້ເນາະ. ໂດຍ ເອົາ ມີແຕ່ຊັ້ນແຫຼະເດີ ບໍ່ຈັນເດີ. ແບະເຮືອນແບະຊານແລ້ວບໍ່? ແບະແລ້ວ ແລ້ວກະມາເປັນເຮືອນເປັນຊານນຳແລ້ວກະນັ້ນກ່ອນ. ຂໍຂອບໃຈຫຼາຍໆທີ່ ໂດຍ ມາ ອຸ່ນມາແອ່ນນຳພີ່ນ້ອງ ໂດຍ ຢູ່ໄຮ່ຢູ່ນາກໍຢາກມື່ນມົວແດ່ເດີ ລູກຕາລາງ ໂດຍ ເຮືອນໄຟກໍບໍ່ໄດ້ກະບໍ່ໄດ້ກຽມເນາະ ບໍ່ໄດ້ຄິດວ່າຊິມີເລື່ອງແບບນີ້ ຄວາມຕັ້ງຫຍັງກໍຍັງບໍ່ຖືກເດ້ເນາະ ໂດຍ ຈາກໄປແລ້ວພີ່ນ້ອງ ກໍເຫຼືອແຕ່ຊື່ສຽງລຽງນາມເພິ່ນນັ້ນແຫຼະ. ເອົາຈັ່ງຊັ້ນແຫຼະພີ່ນ້ອງ ເຮົາມີແຕ່ ຖ້າເຮົາກໍຊິໄປນັ່ງຢູ່ຂ້າງນອກ ໂດຍ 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 ແລະ ໝູ່ຄູ່ ໂດຍ ທາງບໍ່ຈັນກໍຍັງບໍ່ໄດ້ໄປຮັບໝູ່ຮັບຄູ່ຊ້ຳ ເພິ່ນ ໂດຍ ນັ່ງຫຼິ້ນອັນນັ້ນຢູ່ພີ່ນ້ອງເອີຍເນາະ ໂດຍ ໂດຍ ບ້ານເຮົາກໍມີແຕ່ແບບນີ້ແຫຼະພີ່ນ້ອງເອີຍເນາະ ອຸ່ນແອ່ນກັນ ມີກັນທຸກບ່ອນເນາະ ໂດຍ ຂອບໃຈບ່າວແຊນຫຼາຍໆເດີ ເດີເນາະ ຂອບໃຈ ຂອບໃຈບ່າວເຜີຍ. ໄປ ກິນເຂົ້າກິນນ້ຳແລ້ວບໍ່? ໂດຍ ຮຽບຮ້ອຍແລ້ວ ໂດຍ ມີອັນນັ້ນຢູ່ເດ້ ມີຂອງກິນຢູ່ເດ້ ໄປນັ່ງ ໂດຍ ໂດຍ ນັ່ງ ນັ່ງກິນກໍໄດ້ ໂດຍ ໂດຍ ຖ້າລອບຕົ້ມເຂົ້າປຽກ ຖາມວ່າແມ່ນວ່າງົວ ງົວນະ. ໂອເຄ ພີ່ນ້ອງເອີຍເນາະ ກະມື້ນີ້ກະ ພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍ ທີ່ເຮົາມາກະມາພົບມາງານບຸນເຮືອນບຸນຊານນຳເພິ່ນນີ້ແຫຼະເນາະ ມາເປັນກຳລັງໃຈໃຫ້ກັນ ພີ່ນ້ອງເອີຍ ກະຂໍສະແດງຄວາມເສຍໃຈກັບທາງບ່າວຈັນເນາະ ພີ່ນ້ອງເນາະ ທີ່ສູນເສຍເນາະ ທີ່ພໍ່ເນາະ ທີ່ວ່າສູນເສຍໄປ ພີ່ນ້ອງເອີຍ ກະຈັ່ງໃດກະເປັນກຳລັງໃຈໃຫ້ເພິ່ນ ພີ່ນ້ອງເອີຍເນາະ ໂດຍ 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 ບ່າວບຸນ ເອົາ ພີ່ນ້ອງ ມີແຕ່ມາຕິດຕາມເບິ່ງມື້ອື່ນເດີ ພີ່ນ້ອງເດີເນາະ ມື້ອື່ນເພິ່ນກະຊິໄປສົ່ງສະການມື້ອື່ນເນາະ ທາງເຮົາກະຈະໄດ້ມາຢູ່ ພີ່ນ້ອງເອີຍເນາະ ກະຕິດຕາມເບິ່ງນຳກັນໄປເລື້ອຍໆເນາະ ສຳລັບຄລິບນີ້ກະຈະໄດ້ຂໍໂຕຈົບຄລິບໄວ້ສ່ຳນີ້ກ່ອນ ພີ່ນ້ອງເອີຍເນາະ ຝາກພີ່ຝາກນ້ອງ ກົດໄລກົດແຊ ກົດຕິດຕາມເປັນກຳລັງແຮງໃຈໃຫ້ແດ່ ຜິດພາດປະການໃດກະຂໍໂທດຂໍອະໄພ ພີ່ນ້ອງເອີຍເນາະ ມື້ນີ້ກະບໍ່ມີຫຍັງເວົ້າຫຼາຍ ຫຼືວ່າບັນຍາຍຫຼາຍເນາະ ພີ່ນ້ອງເນາະ ມາເຫັນສະພາບແລ້ວກະ ມັນເວົ້າຫຍັງກະບໍ່ອອກ ເວົ້າຫຍັງບໍ່ອອກຫັ້ນແຫຼະ ພີ່ນ້ອງເອີຍເນາະ ເຮົາກະເນາະ ເອົາ ມີແຕ່ເປັນກຳລັງໃຈໃຫ້ເພິ່ນ ພີ່ນ້ອງເອີຍ ເອົາ ສຳລັບຄລິບນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ສະບາຍດີ ສະບາຍດີເນາະ.